ເກີດເປັນຄົນລາວພີ່ນ້ອງ ປີໃດ? ດຽວອາຈານເປົາຊິເວົ້າໃຫ້ຟັງພີ່ນ້ອງ. ຕອນນີ້ ນັກທ່ອງທ່ຽວສາວງາມຈາກຢູໂຣບ ກຳລັງຂຸດລູກກ້ວຍເນາະ ທີ່ວ່າໄປປູກຢູ່ທີ່ສວນອໍແກນິກຈານເປົາເນາະ. Hello, hello. Hello, hello. What are you doing? Getting banana. Getting banana. ນີ້ກໍພາບບັນຍາກາດພີ່ນ້ອງ. Hello. ກຳລັງຂຸດລູກກ້ວຍພີ່ນ້ອງ. ຖືວ່າລະດູການນີ້ກໍເໝາະສົມແກ່ການປູກກ້ວຍເນາະ ເພາະວ່າເປັນໜ້າຝົນແລ້ວພີ່ນ້ອງ. ສະນັ້ນເພິ່ນມາທ່ອງທ່ຽວທີ່ລອດນາງລອຍ ບ້ານກະສິກຳ ບ້ານວີລະຊົນ ບ້ານຢູ່ດີກິນດີ ບ້ານຕົວແບບປູກພືດກະສິກຳພີ່ນ້ອງ. ກໍຕ້ອງຮຽນຮູ້ປູກພືດກະສິກຳພີ່ນ້ອງ ໂດຍສະເພາະກໍແມ່ນໝາກຖົ່ວດິນບໍ ໝາກນາວບໍ ຫຼືວ່າເປັນໝາກກ້ວຍພີ່ນ້ອງ ທີ່ວ່າເປັນພືດທີ່ວ່າປູກຢູ່ໃນດອນນາງລອຍ ທີ່ມີຊື່ສຽງໂດ່ງດັງ ແລະກະສວຍງາມ ແລະກະອອກດອກອອກຜົນດີພີ່ນ້ອງ. ເພາະວ່າດິນດອນນາງລອຍນີ້ ດິນດຳນ້ຳຊົມພີ່ນ້ອງ ສົມຄຳວ່າບ້ານຕົວແບບກະສິກຳເນາະ. ນີ້ກໍພາບບັນຍາກາດພີ່ນ້ອງ. ໂອ້ ສຸດຍອດ ສຸດຍອດ ສຸດຍອດຫຼາຍເນາະພີ່ນ້ອງເນາະ. ບ້ານເພິ່ນບໍ່ມີໄດ໋ພີ່ນ້ອງ. ບ້ານເພິ່ນກິນໝາກກ້ວຍ ມີແຕ່ນຳເຂົ້າ ແຕ່ວ່າບໍ່ສາມາດປູກໄດ້ເນາະ. ຈານເປົາຊິຖາມເພິ່ນ. Hello, my friend. Hello, my friend. Where are you from? England. England. ມາຈາກ England. What's your name? Florence. Florence. And in England, do you grow banana? No, we don't. We just eat them. Yeah, ຢູ່ອັງກິດບໍ່ໄດ້ປູກ ປູກບໍ່ໄດ້ເນາະ ມີແຕ່ກິນວ່າຊັ້ນເນາະ. And the banana is from England? No, no, we import them. Import from what country? Oh, I don't know. ບໍ່ຮູ້ເນາະ. ອັງກິດປູກບໍ່ໄດ້ພີ່ນ້ອງ ມີແຕ່ນຳເຂົ້າຢ່າງດຽວເນາະ. This one. Yeah. This one? Yes, yes. Okay. Hello. What's your name? Margherita. Margherita, where you from? Italy. ມາແຕ່ອີຕາລີເນາະ. Yeah. And in Italy, do you grow banana? No, we just eat them. ມີແຕ່ກິນເນາະ ຢູ່ອີຕາລີມີແຕ່ກິນ. The banana, more big banana. You have small banana, right? Yeah, yeah. Yeah, we eat the more big banana. ມີແຕ່ກິນເນາະ ຢູ່ອີຕາລີເນາະ. From the South America. ນຳເຂົ້າຈາກອາເມລິກາຕອນໃຕ້ເນາະ. How you feel you work today? Feel so good. ຮູ້ສຶກດີຫຼາຍເນາະ ເຮັດວຽກມື້ນີ້ເນາະ. It's a good place. A good place. ເປັນສະຖານທີ່ສຸດຍອດເນາະ. Okay, so your first time in Laos? Yeah, my first time. Yeah, I love Laos. ຄັ້ງທຳອິດມາທ່ຽວລາວເນາະ ມັກປະເທດລາວ. ໂອເຄ ນີ້ກໍບັນຍາກາດພີ່ນ້ອງ. ຂອບໃຈຫຼາຍໆ. ບັນຍາກາດທີ່ມາທ່ຽວບ້ານໜອງລອຍ ມາພັກນຳຈານເປົາ ບ້ານວີລະຊົນ ຕົວແບບດ້ານກະສິກຳພີ່ນ້ອງ. ໂອ້ ຖືວ່າຖ້າຂຸດຈົກນີ້ກະໃຊ້ໄດ້ ໃຊ້ໄດ້ເນາະພີ່ນ້ອງເນາະ. ນັກທ່ອງທ່ຽວເນາະ ທີ່ວ່າມາແຕ່ຢູໂຣບພຸ້ນພີ່ນ້ອງ. ຖືວ່າໝາກກ້ວຍນີ້ກໍເປັນອາຫານພື້ນບ້ານທີ່ວ່າມີລົດຊາດເນາະ ທີ່ວ່ານັກທ່ອງທ່ຽວເພິ່ນມັກກິນເນາະ ນັ້ນກໍຄືໝາກກ້ວຍ ປູກງ່າຍພີ່ນ້ອງ. ນີ້ກໍຄືນັກທ່ອງທ່ຽວເນາະ ເພິ່ນມາຈາກພຸ້ນແຫຼະ. Hello, my friend, where are you from? France. ຝຣັ່ງເສດ ມາແຕ່ຝຣັ່ງເສດ ມາແຕ່ຝຣັ່ງເສດເນາະ ຝຣັ່ງເສດ. What's your name? Quentin. ຊື່ Quentin ເນາະ ມາແຕ່ຝຣັ່ງເສດ. From what city? From ຝຣັ່ງເສດ. Lyon. Lyon. Yeah. ມາແຕ່ຢີຫຼົງ ຢີຫຼົງ ຢີຫຼົງພີ່ນ້ອງ ລີຍົງ. ມາແຕ່ລີຍົງເນາະ. Hello, why you come here? I come here to live like Laos. ຢູ່ລາວ ລາວ. ຈານເປົາຖາມເພິ່ນວ່າເປັນຫຍັງຄືມາທ່ຽວຢູ່ພີ້ເນາະ ເພິ່ນມັກປະເທດລາວເນາະ. And you also like agriculture? Yeah. ແລ້ວກໍມັກກະສິກຳເນາະ. ມື້ນີ້ຄືຈານເປົາໄດ້ພາເພິ່ນປູກກົກກ້ວຍພີ່ນ້ອງ. ມາພັກນຳຈານເປົາ ຕ້ອງກິນໝາກກ້ວຍອໍແກນິກພີ່ນ້ອງ ໝາກກ້ວຍປອດສານພິດເນາະ. ໂອ້ ຖືວ່າລອດນາງລອຍເຮົານີ້ກະມີຊື່ສຽງ ກໍບໍ່ແມ່ນຂອງທຳມະດາພີ່ນ້ອງ ເລື່ອງບ້ານກະສິກຳ ບ້ານຕົວແບບເນາະ. ໂດຍສະເພາະກໍແມ່ນໝາກຖົ່ວດິນ ຖືວ່າເປັນສິນຄ້າທີ່ວ່າສ້າງຊື່ສຽງໃຫ້ແກ່ລອດນາງລອຍເນາະ. ນອກຈາກໝາກຖົ່ວດິນແລ້ວກະຊິແມ່ນຕົ້ນກ້ວຍ ໝາກກ້ວຍພີ່ນ້ອງ ໝາກກ້ວຍອໍແກນິກຂອງຈານເປົານີ້ແຫຼະພີ່ນ້ອງເອີຍ. ໂອ້ ເພື່ອໄດ້ໄຂ່ຍອດເນາະ ຖືວ່າມັກໃນການເຮັດກະສິກຳ ເຄີຍແຕ່ກິນໝາກກ້ວຍເນາະ ຢູ່ໃນຮ້ານອາຫານ ແຕ່ວ່າຈັກເຂົາເຮັດຈັ່ງໃດ ຈັກເຂົາປູກຈັ່ງໃດເນາະ. ມື້ນີ້ມາຫາຈານເປົາ ຈານເປົາຈັດໃຫ້ພີ່ນ້ອງ. ຜູ້ນີ້ຊື່ກວນຕິນ ມາແຕ່ຝຣັ່ງເສດ ມາແຕ່ເມືອງລີຍົງ ເພິ່ນວ່າ ໂອ້ຍ ມັກປະເທດລາວຫຼາຍເນາະ. ຖືວ່າຢູ່ບ້ານເພິ່ນຫັ້ນ ມີແຕ່ກິນຢູ່ຮ້ານອາຫານເນາະ ແຕ່ວ່າບໍ່ມີດິນປູກພີ່ນ້ອງ ປູກກໍບໍ່ເປັນຄືບ້ານເຮົາເນາະ. ແຕ່ວ່າບ້ານເຮົາອຸດົມສົມບູນຫຼາຍພີ່ນ້ອງ. ນີ້ພີ່ນ້ອງ ບັນຍາກາດຖືວ່າການທ່ອງທ່ຽວແບບສະໄຕຈານເປົານີ້ຖືວ່າ ໂອ້ ຕ່າງໝູ່ພີ່ນ້ອງ. ຕິດພັນກັບທຳມະຊາດ. ນີ້ກໍຄືແຂກທີ່ວ່າເພິ່ນມາພັກນຳຈານເປົາເນາະ ຢູ່ທີ່ລອດນາງລອຍ. ເພິ່ນມາຈາກພຸ້ນແຫຼະພີ່ນ້ອງ ມາແຕ່ຢູໂຣບພຸ້ນເນາະ. ເພິ່ນມາເຮັດກິດຈະກຳ ມາປູກຕົ້ນກ້ວຍຢູ່ທີ່ບ້ານຈານເປົາເນາະ ເພາະວ່າບ້ານຈານເປົານີ້ຖືວ່າ ໂອ້ ໂລ່ງລັງພີ່ນ້ອງ ເປັນບ້ານກະສິກຳ ເປັນບ້ານດິນດຳນ້ຳຊຸ່ມເນາະ ທີ່ວ່າໂລ່ງລັງພຸ້ນແຫຼະພີ່ນ້ອງ ໄປຮອດຢູໂຣບພຸ້ນເນາະ. ມາເຮັດກິດຈະກຳ ມາພັກ ມາທ່ຽວນຳຈານເປົາ. ນີ້ກໍບັນຍາກາດພີ່ນ້ອງ ຈານເປົາປູກຕົ້ນກ້ວຍ ເພື່ອວ່າພາຝຣັ່ງເພິ່ນປູກຕົ້ນກ້ວຍອໍແກນິກເນາະ ປອດສານພິດ. ໂຄງການປີນີ້ພີ່ນ້ອງ ປະມານ 1000 ຕົ້ນເນາະ ປູກປີນີ້ ເພື່ອວ່າສົ່ງຂາຍທົ່ວສີພັນດອນເນາະ. ເກີດເປັນຄົນລາວພີ່ນ້ອງ ດີໄດ໋. ດຽວອາຈານເປົາຊິເວົ້າໃຫ້ຟັງພີ່ນ້ອງ. ເກີດຂຶ້ນມາ ໂດຍສະເພາະພວກເກີດໃນຍຸກ 2000 ເນາະ ເກີດຂຶ້ນມາແລ້ວ ເຮືອນພໍ່ແມ່ກໍເຮັດປະໄວ້ໃຫ້ເປັນຫຼັງໃຫຍ່ງາມໆເນາະ ດິນດອນຕອນຫຍ້າ ໄຮ່ນາຕາກ້າກໍມີເບິດເນາະ ສະໜຸກໃຊ້ຊີວິດເນາະ ຄຸ້ມຄ່າຂະໜາດເນາະ. ບໍ່ຄືຢູ່ບ້ານເພິ່ນເມືອງເພິ່ນພີ່ນ້ອງ ເກີດຂຶ້ນມາ ມີເຮືອນເຊົ່າ ຫາເງິນເຊົ່າເຮືອນ ຫາເງິນຊື້ກິນເນາະ ຖືວ່າລຳບາກ ຢູ່ບ້ານເຂົາລຳບາກເນາະ. ຫຼາຍຄົນຄິດວ່າຝຣັ່ງມາທ່ຽວລາວຊິວ່າ ໂອ້ ເຂົາມີເງິນມີຄຳ ເຂົາລ່ຳເຂົາລວຍ ບໍ່ແມ່ນເດ້ພີ່ນ້ອງເອີຍ. ຊາມເຂົາຊິເກັບເງິນມາທ່ຽວຢູ່ລາວເຮົານີ້ ຈະວ່າໃຊ້ຈັກປີ ເຮັດວຽກຈະເປັນບ້າເນາະ. ຊາມຊິໄດ້ມາທ່ຽວຄັ້ງໜຶ່ງ ເຮັດວຽກປະມານ ເກັບເງິນປະມານ 4 ຫຼື 5 ປີ ບາງຄົນກໍປະມານ 6-7 ປີຈຶ່ງຄ່ອຍມາທ່ຽວເນາະ. ມາທ່ຽວນີ້ກໍທ່ຽວແບບປະຢັດເດີ. ບໍ່ແມ່ນວ່າຫຼາຍຄົນຊິ ໂອ້ຍ ຝຣັ່ງມາທ່ຽວລາວນີ້ ໂອ້ຍ ມີເງິນມີຄຳ ເງິນເຫຼືອໃຊ້. ໂອ້ຍ ບໍ່ແມ່ນພີ່ນ້ອງ. ຕ່າງປະເທດມາທ່ຽວລາວນີ້ສ່ວນຫຼາຍ ແຂກຫຼາຍຄົນທີ່ວ່າຈານເປົາເຫັນ ສ່ວນຫຼາຍມີແຕ່ພວກຂີ້ໜຽວເນາະ. ບໍ່ຄືແຂກລາວເຮົາ ຄົນລາວຄົນໄທນີ້ຄືວ່າໃຈສະປອດເນາະ ແຕ່ວ່າຢູໂຣບເຂົານີ້ໃຈບໍ່ຄ່ອຍສະປອດປານໃດເນາະ. ເພາະວ່າເສດຖະກິດບ້ານເຂົາບໍ່ດີຄືບ້ານເຮົາພີ່ນ້ອງ. ເປັນຫຍັງຄືວ່າຊັ້ນ? ທຸກໆການໃຊ້ຊີວິດຂອງບ້ານເຂົາມີພາລະເບິດ. ນັບແຕ່ກິນ ນັບແຕ່ອອກຈາກເຮືອນ ມັນມີພາລະໃຊ້ຈ່າຍເບິດເນາະ. ສະນັ້ນ ທີ່ວ່າເຂົາມາທ່ຽວນີ້ ເຂົາຕ້ອງປະຢັດເງິນພີ່ນ້ອງ ເພາະວ່າເງິນເຂົາບໍ່ຫຼາຍເນາະ. ເພິ່ນມາທ່ຽວ ມາບ້ານຈານເປົາ ມາລອດນາງລອຍພີ່ນ້ອງ. ຍ່າງເລາະຕາມບ້ານຕາມເມືອງ ເຫັນເຮືອນເຂົາ ເຂົາວ່າ ໂອ້ ຄົນລາວເຮົານີ້ ຄົນລາວເຮົານີ້ ເຂົາວ່າຄົນລາວເຮົາເປັນຄົນມີເງິນໄດ໋ພີ່ນ້ອງ. ເປັນຫຍັງຄືວ່າຊັ້ນ? ເພາະວ່າເພິ່ນຢູ່ບ້ານເພິ່ນບໍ່ໄດ້ມີເຮືອນເປັນຂອງຕົວເອງ ແມ້ກະທັ່ງດິນທໍ່ຝາມືນີ້ຊິປູກກິນຍັງຍາກເນາະ ສ່ວນຫຼາຍພີ່ນ້ອງ ສ່ວນຫຼາຍເປັນຈັ່ງຊັ້ນ. ແຕ່ວ່າຄົນລາວເຮົານີ້ ໂອ້ຍ ບໍ່ຢາກໄຮ່ນາ ບໍ່ຢາກສວນ ບໍ່ຢາກເຮືອນເປັນຂອງຕົວເອງ ຖືວ່າສຸດຍອດໃນບ້ານເຮົາ. ບໍ່ໄດ້ໃຊ້ເງິນໃຊ້ຄຳ ບໍ່ໄດ້ມີພາລະຫຼາຍຄືບ້ານເພິ່ນເນາະ. ຖືວ່າເກີດເປັນຄົນລາວເຮົານີ້ສຸດຍອດແລ້ວພີ່ນ້ອງ. ຢາກກິນປາກໍຖືມອງຖືແຫໄປທາງທ່າ ກໍສ່ຳຊິກິນ. ບາດນີ້ຢາກກິນເຂົ້າ ເຂົ້າຢູ່ໃນເລົ້າພີ່ນ້ອງ ກໍເອົາໄປສີ ຢາກໄດ້ກໍໄດ້ກິນຍາມນັ້ນ. ບາດນີ້ຄືຄູ່ມື້ພີ່ນ້ອງ ນ້ຳມັນແພງເນາະ ຄືຢູ່ລາວເຮົານີ້ເນາະ ກໍນ້ຳມັນແພງກໍບໍ່ມີບັນຫາເນາະ ເຮົາມີຄວາຍຢູ່ເນາະ. ບໍ່ມີນ້ຳມັນກໍເອົາຄວາຍໄຖນາກໍໄດ້ກິນເຂົ້າ ສ່ຳຊິກິນຄືກັນພີ່ນ້ອງ. ຖືວ່າ ໂອ້ ສຸດຍອດເນາະ ເກີດມາເປັນຄົນລາວເຮົາ. ນີ້ຄືດິນດອນຕອນຫຍ້າພີ່ນ້ອງ. ນີ້ຄື ຄັນບໍ່ແມ່ນຄົນລາວນີ້ບໍ່ມີດິນໄດ໋ພີ່ນ້ອງ. ນີ້ຈານເປົາເກີດເປັນຄົນລາວນີ້ ດິນກໍມີເນາະ. ດິນກໍຂອງພໍ່ເນາະ. ເຮືອນຊານບ້ານຊ່ອງກໍມູນພໍ່ມູນແມ່ເບິດໃຫ້ ຖືວ່າດີນະ. ຈັ່ງຊັ້ນ ຢູ່ບ້ານເພິ່ນນີ້ ໂອ້ ຖືວ່າຂ້ອນຂ້າງລຳບາກເນາະ ແຕ່ວ່າເກີດເປັນຄົນລາວນີ້ດີພີ່ນ້ອງ ສຸດຍອດຫຼາຍ. ສ່ຳຊິກິນ ຢາກກິນກ້ວຍພີ່ນ້ອງ ປູກກິນ ດິນກໍມີເນາະ. ຢາກກິນໝາກມັງກອນ ຜັກອີ່ສັງຕ່າງໆນີ້ ປູກກິນເອງເນາະ ປູກກິນເອງ ຖືວ່າສຸດຍອດຫຼາຍ. ຈັ່ງຊັ້ນ ຝຣັ່ງຈົນຢາກມາທ່ຽວ ມາຢູ່ເມືອງລາວພີ່ນ້ອງ ອິດສາຄົນລາວເຮົາ. ອີ່ສັງກໍມີພ້ອມພີ່ນ້ອງ ແຕ່ວ່າບາງຄົນຄືວ່າບ້ານເຮົາບໍ່ມີຫຍັງ ສະນັ້ນ ພວກນັ້ນແຊວພວກຄິດຜິດເດ້ພີ່ນ້ອງ ພວກທີ່ວ່າພວກຂີ້ຄ້ານ. ຖ້າເຮົາຮູ້ ຢູ່ໃສກໍມີກິນພີ່ນ້ອງ. ຝາກໃຫ້ຄິດພີ່ນ້ອງ ຂໍຂອບໃຈ.